ນ ຢືນຢັດຄຽງຂ້າງກັນ ບໍ່ຫວັ່ນໃຜໃດ ເລືອດເນື້ອເຮົານີ້ ມອບໃຫ້ແຜ່ນດິນລາວລ້ານຊ້າງຫຸ້ມຂາວ ເຮົາຊິຮັກສາໄວ້. ສຽງແຄນດັງກ້ອງຟ້າໄກຍັງໄດ້ຍິນ ຫົວໃຈຮັກຊາດ ບໍ່ມີວັນສັ່ນຄລອນ. ເຮົາເປັນທະຫານຂອງຊາດລາວຍິ່ງໃຫຍ່ ປ້ອງກັນແຜ່ນດິນນີ້ດ້ວຍຊີວິດ ແລະ ໃຈ. ລ້ານຊ້າງຫົ່ມຂາວຊິຢູ່ຄູ່ເຮົາໄປ ລວມພະລັງເອົາໄວ້ ເພື່ອຊາດລາວເຮືອງຮອງ. ຍາມສຶກມາໃກ້ ເຮົາບໍ່ເຄີຍຖອຍ ຢືນຢັດຕໍ່ສູ້ເພື່ອຄົນລາວທຸກຄົນ ຈາກພູເຂົາສູງເຖິງລຳນ້ຳໂຂງ ທຸກຕາລາງແຜ່ນດິນ ເຮົາຊິຮັກສາໄວ້. ຄຳສັດສາບານດັງກ້ອງໃນໃຈ ເກີດເປັນລູກຜູ້ຊາຍຕ້ອງຮັກຊາດຍິ່ງໃຫຍ່ ເຖິງຊິລຳບາກ ຫຼື ມີນ້ຳຕາ ກະຊິຢືນຢັດເພື່ອລາວຂອງເຮົາ. ເຮົາເປັນທະຫານຂອງຊາດລາວຍິ່ງໃຫຍ່ ປ້ອງກັນແຜ່ນດິນນີ້ດ້ວຍຊີວິດ ແລະ ໃຈ. ລ້ານຊ້າງຫົ່ມຂາວຊິຢູ່ຄູ່ເຮົາໄປ ລວມພະລັງເອົາໄວ້ ເພື່ອຊາດລາວເຮືອງຮອງ. ເຮົາເປັນທະຫານຂອງຊາດລາວຍິ່ງໃຫຍ່ ປ້ອງກັນແຜ່ນດິນນີ້ດ້ວຍຊີວິດ ແລະ ໃຈ. ເຮົາເປັນທະຫານ ກ້າວເດີນພ້ອມກັນ ທະຫານລາວນັ້ນບໍ່ຍອມແພ້ຜູ້ໃດ. ຊາດລາວຕັ້ງແຕ່ເດີມມາ ຂຶ້ນຊື່ລືຊາຢູ່ໃນອາຊີ. ຊາດລາວຜູກພັນໄມຕີ ຫວັງສາມັກຄີຮັກຂອງກັນ ຮັກຊາດຮັກປະເທດເຮົາ ຮັກເຈົ້າປົກເກດເກສາ ຮັກຊາດຮັກສາດສະມາແຕ່ບູຮານມາ ຮັກສາດິນແດນ ບໍ່ໃຫ້ຊາດໃດມາລວງ ຫາວີອົບອຸ່ນຍາດແຍ່ງຊິງເອົາ ໃຫ້ຄືນເຂົ້າມາລູວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ ຊ່ອຍເສບສູ່ເລືອດເນື້ອເສບເມົາ ຟື້ນຟູຜູ້ເຮົາບັນເທົາທຸກກັນ ຮັກຊາດຮັກສາສະໜາແຕ່ບູຮານມາ ຮັກສາດິນແດນ. ບໍ່ໃຫ້ຊາດໃດມາລວນ ຫາວີລົບກວນຍາດແຍ່ງຊິງເອົາ ໃຫ້ຄືນເຂົ້າມາລູວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ ຊ່ວຍເສບສູ່ເລືອດເນື້ອເສບເມົາ ຟື້ນຟູຜູ້ເຮົາບັນເທົາທຸກກັນ ຊ່ວຍເສບສູ່ເລືອດເນື້ອເສບເມົາ. ກ້າວເດີນພ້ອມກັນ ສຽງກລອງດັງສະໜັ່ນ ແຜ່ນດິນລາວຮຽກຫາ. ປັນຊາຍໄວ້ລາຍ ຊາຍຊາດທະຫານ ຢືນຢັດຄຽງຂ້າງ. ອ້າວ ສະບາຍດີພີ່ນ້ອງ ມາພົບມາພໍ້ກັນອີກຕາມເຄີຍເນາະ. ໄລຍະນີ້ເວລາບໍ່ຄ່ອຍວ່າງປານໃດພີ່ນ້ອງ ຕິດເວລາວ່າງ ເວລາພັກຜ່ອນກໍມີໜ້ອຍເນາະ. ສະບາຍດີນ້ອງທະນະພອນ ສະບາຍດີເບິດທຸກທ່ານເດີພີ່ນ້ອງເດີ ຢູ່ໜ້າຈໍ ແລະ ທາງບ້ານ. ຕອນນີ້ຂ້າພະເຈົ້າເວລາໜ້ອຍທີ່ສຸດແຫຼະ ທີ່ຈະໄປເຮັດວຽກ. ວັນຄານນີ້ກໍຈະໄປມຸງຫຼັງຄາວັດ ຫຼັງຈາກນັ້ນກໍຈະເດີນທາງ ແປວ່າຕຽມການຢູ່ດຽວນີ້ນະ. ເວລາພັກຜ່ອນມີໜ້ອຍເດີພີ່ນ້ອງເດີ ຂໍໂທດຂໍອະໄພນຳຫຼາຍໆ ທີ່ຂ້າພະເຈົ້າບໍ່ໄດ້ຕອບທາງເຟສບຸກ ທາງອິນເຕີເນັດ ທາງໃດກໍແລ້ວແຕ່ ເພາະວ່າບາງເທື່ອເວລານະມັນບໍ່ຄ່ອຍໃຫ້. ຂໍໂທດຂໍອະໄພນຳຫຼາຍໆເດີ ພີ່ນ້ອງກໍຂໍໃຫ້ເຂົ້າໃຈເນາະ. ບາງຄົນກໍໂທມາ ບາງຄົນກໍຂຽນມາ ຂ້າພະເຈົ້າບໍ່ໄດ້ຕອບ ບໍ່ແມ່ນຂ້າພະເຈົ້າຂີ້ຄຸຍອີ່ຫຍັງ ຍ້ອນວ່າເວລາມັນລະບໍ່ຄ່ອຍວ່າງ. ເຮົາເຮັດວຽກເນາະ ເປັນຄົນເຮັດວຽກ ຈັກວຽກບ້ານການເມືອງ ຈັກແຕ່ງເພງ ຈັກຄອບຄົວອີ່ຫຍັງກໍຫຼາຍຢ່າງນັ້ນແຫຼະ. ໃຫ້ເຂົ້າໃຈກັນເນາະ ທີ່ຂ້າພະເຈົ້າບໍ່ໄດ້ຕອບກໍຂໍໂທດຂໍອະໄພນຳຫຼາຍໆເດີພີ່ນ້ອງເດີ. ຢ່າຊິວ່າຊັ້ນວ່າຊີ້ ໃຫ້ເຂົ້າໃຈກັນເນາະ. ສະບາຍດີທອນ ສະບາຍດີທອງວັນ ແລະກໍສະບາຍດີນ້ອງທະນະພອນ ແລະກໍສະບາຍດີເບິດທຸກທ່ານເດີ. SS ແຊນເດີເນາະ ຊັນດາເຕເນາະ ພີ່ນ້ອງ ແລະ ບີບຸນທຸກທ່ານເດີພີ່ນ້ອງເດີ. ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການສຽງປະຊາຊົນລາວ Voice of the Lao People. Welcome to everyone. Bienvenue à toutes et à tous. ພີ່ນ້ອງ ຢ່າຂ້າມໂຄສະນາເດີພີ່ນ້ອງເດີ. ຖ້າຟັງຢ່າຂ້າມໂຄສະນາ ອັນນັ້ນແມ່ນສະປອນເຊີຂອງລຸງ ແລະ ສະປອນເຊີຂອງລາຍການ ແລະ ສະປອນເຊີຂອງການຕໍ່ສູ້ເຮົາ. ຖ້າເຮົາບໍ່ມີເງິນ ບໍ່ມີຕັງ ບໍ່ມີອີ່ຫຍັງ ເຮົາເຮັດຫຍັງບໍ່ໄດ້ ຕ້ອງເຂົ້າໃຈ. ຖ້າມີລົດ ບໍ່ມີນ້ຳມັນໃສ່ກໍໄປບໍ່ໄດ້. ຖ້າມີບ້ານ ບໍ່ມີໄຟຟ້າກໍໃຊ້ບໍ່ໄດ້. ຖ້າບໍ່ມີອິນເຕີເນັດກໍບໍ່ມີຂ່າວສານ. ພີ່ນ້ອງ ຕ້ອງເຂົ້າໃຈກັນຢູ່ບ່ອນຫັ້ນເດີພີ່ນ້ອງເດີ ຕ້ອງເຂົ້າໃຈກັນຢູ່ບ່ອນຫັ້ນ. ເອົາລະ ຖ້າພີ່ນ້ອງເຂົ້າໃຈແລ້ວກໍບໍ່ໄດ້ຊັກຊ້າເສຍເວລາເນາະພີ່ນ້ອງເນາະ. ມື້ນີ້ເຮົາຈະມາເຂົ້າລາຍການວ່າ ປະເດັນຂອງເຮົາ ທ່າມກາງຂ່າວສານໂຄສະນາຊວນເຊື່ອຂອງຝ່າຍຕົງກັນຂ້າມ ແລະ ຂ່າວສານໄວທີ່ສຸດໃນທຸກວັນນີ້ ຟັງແຕ່ຂ່າວບິດເບືອນ ເກີດຜົນລົບທາງຄວາມຄິດ ເກີດຜົນລົບທາງຄວາມເປັນຈິງ ເກີດຜົນລົບຕໍ່ຊີວິດ ແລະ ຄວາມເຂົ້າໃຈ. ອັນນີ້ສຳຄັນພີ່ນ້ອງ. ຖ້າຟັງຂ່າວສານທຸກວັນນີ້ ຈັກອັນໃດເປັນອັນໃດ. ດັ່ງນັ້ນ ຖ້າເຮົາບໍ່ໄດ້ເຈຍລະໄນ ຖ້າເຮົາບໍ່ໃຊ້ຫົວຄິດຫັ້ນນະ ຟັງແລ້ວເຊື່ອໂລດຫັ້ນນະ ຕາຍຄັກໆ ພີ່ນ້ອງ. ອັນໃດກໍວ່າແມ່ນເບິດ ອັນໃດກໍຄືເບິດ. ທຸກມື້ນີ້ AI ມັນເຮັດແຮງຄື ໄວກວ່າຄົນອີກ. ຂ່າວບິດເບືອນນີ້ໄວກວ່າຄົນອີກ ປານຈະຫຼວດພີ່ນ້ອງ. ດັ່ງນັ້ນ ຄົນຕ້ອງໄດ້ໃຊ້ສະໝອງ ຕ້ອງໄດ້ໃຊ້ສະໝອງຄິດ ຕ້ອງສຶກສາພິຈາລະນາພີ່ນ້ອງ. ທຸກວັນນີ້ຂ່າວໂຄສະນາຊວນເຊື່ອ ພວກໂຈນມັນຍິ່ງໃຊ້ເລື່ອງບິດເບືອນນີ້ນະ. ຖ້າເຮົາບໍ່ໃຊ້ສະໝອງນີ້ ເຮົາເຊື່ອມັນຄັກໆ ມັນຕົວະເຮົາກໍເຊື່ອ ມັນເວົ້າຫຍັງເຮົາເຊື່ອເບິດ. ນີ້ ອັນນີ້ສຳຄັນເດ້. ດັ່ງນັ້ນ ມື້ນີ້ຂ້າພະເຈົ້າມາບອກວ່າ ເລື່ອງບິດເບືອນ ຄືພວກທີ່ມັນບໍ່ມັກອາເມລິການີ້ນະ ມັນຈະຊອກທຸກວິທີທາງມາເຮັດ. ມັນບໍ່ມັກປະຊາທິປະໄຕ ມັນຢາກຢູ່ໃນອຳນາດ ມັນຢາກເປັນຜະເດັດການ ດັ່ງບັກປູຕິນ ແລະ ພັກພວກ ບັກເກົາຫຼີເໜືອຈັ່ງຊີ້ນະ ບັກຈີນຈັ່ງຊີ້ນະ ບັກແກວຫົວຂອດຈັ່ງຊີ້ນະ ບັກລາວແດງຄອມມິວນິດຈັ່ງຊີ້ນະ ບັກພວກນິຍົມຄອມມິວນິດຈັ່ງຊີ້ນະ ບັກພວກນິຍົມຈີນຈັ່ງຊີ້ນະ ມັນຈະຊອກເອົາຕັ້ງແຕ່ຂໍ້ມູນບິດເບືອນ ມາອອກຂ່າວໂຄສະນາ ມາເປັນເມເດຍນີ້. ດັ່ງນັ້ນ ຂ່າວສານທັງໝົດນັ້ນ ເຮົາໄດ້ຮັບມານັ້ນ ມັນຈະເປັນເລື່ອງຂ່າວບິດເບືອນຫຼາຍກວ່າ. ອາດຈະໄປຟັງແມ້ ຈະໄປຟັງບັກອັນເຕີນບໍ ຈະໄປຟັງບັກຂ່າວທີ່ມັນນັ້ນໂຄສະນາໃຫ້ພວກ ອັນນະ ພວກຄອມມິວນິດຫັ້ນນະ ມັນຈະໃສ່ຮ້າຍອາເມລິກາທັງເວັນທັງຄືນເດ້ພີ່ນ້ອງ. ແມ່ນແລ້ວ ຂ່າວຢູ່ໄທແຮ່ງບິດເບືອນພີ່ນ້ອງ ເວົ້າຄວາມຈິງໂລດອັນນີ້ນະ. ຂະໜາດຂ່າວໃນປະເທດເຂົາຍັງຕົວະ ກ ກະເສີງຂ່າວນອກປະເທດເຂົາຍິ່ງຕົວະ ເພາະວ່າເຂົາຢາກຢູ່ໃນອຳນາດ ເຂົາຢາກໄດ້ອຳນາດ ເຂົາຢາກໃຫ້ຈີນເປັນເຈົ້າໂລກ ພີ່ນ້ອງ. ພວກນີ້ຄວາມຄິດຕົ້ນໆ ມັນຢາກໃຫ້ຈີນເປັນເຈົ້າໂລກ ຢາກໃຫ້ອາເມລິກາດາວ ດັ່ງຂ້າພະເຈົ້າເວົ້າວ່າບັກສົນທິ ຕົວຢ່າງບັກສົນທິ ຂ້າພະເຈົ້າບໍ່ຕ້ອງເວົ້າຫຍັງ ບັກສົນທິ ລິມທອງກຸນນະ ມັນຕົວະ ຕົວະແຕ່ເຊົ້າເຖິງຄ່ຳ ຕົວະແຕ່ຄ່ຳເຖິງຍືນ ມັນບິດເບືອນຂ່າວສານເພື່ອຜົນປະໂຫຍດຂອງມັນເທົ່ານັ້ນ. ມັນບໍ່ສົນໃຈປະຊາທິປະໄຕ ລະບົບປະຊາທິປະໄຕ ມັນບໍ່ສົນ ມັນບໍ່ສົນ ມັນທຳລາຍລູກດຽວ ມັນບິດເບືອນລູກດຽວ ໃຜຊິຕາຍຍ້ອນມັນເວົ້າກະຢ່າ ມັນເວົ້າໄປ ມັນບໍ່ສົນ. ອັນນີ້ແຫຼະເລື່ອງຄວາມຈິງນະ. ແມ່ນແລ້ວ ມັນເດຟອກເມເບິດ ຢູ່ປະເທດລາວແຮ່ງບິດເບືອນ. ແມ່ນແລ້ວ ມັນເປັນເລື່ອງກະແສໃນປັດຈຸບັນນີ້. ປະເທດລາວນີ້ຄົນບໍ່ຮູ້ເລື່ອງເລີຍນະ ແປວ່າຟັງອັນໃດກໍວ່າແມ່ນເບິດຄົນລາວນະ ເພາະວ່າເຈົ້າບໍ່ໄດ້ມີອັນນະ ໂຮງຮຽນສຳລັບຈະຕອບໂຕ້ ເຈົ້າບໍ່ມີການຄົ້ນຄວ້າ. ແມ່ນແຫຼະ ເຈົ້າບໍ່ມີການຄົ້ນຄວ້າ ເຈົ້າບໍ່ມີການພິສູດ. ເຂົາຕົວະວ່າລູກປືນອາເມລິກາເບິດແລ້ວ ພ່າຍແພ້ອີຣານແລ້ວ ຊະນະແລ້ວ ຝຣັ່ງມັນຊັງອາເມລິກາ ມັນໃຫ້ຂ່າວອອກມາແບບນັ້ນ. ອາເມລິກາເຮັດໃສ່ຝຣັ່ງ ອັນນີ້ເວົ້າຄວາມຈິງ ອາເມລິກາເຮັດໃສ່ ຍິ່ງມັນເອົາຂ່າວນັ້ນອອກມາປ້ອນທຸກວັນ ທຸກວັນ ທຸກວັນ ນັກຂ່າວວິພາກວິຈານມັນຄົນຕ້ານອາເມລິກາ ພີ່ນ້ອງ. Ce sont les anti-américains. ເຂົາຊາລູ ເຂົາອິດສາບັງບຽດ. ປະເທດຂອງເຂົາເປັນປະເທດເກີດກ່ອນ ແລະ ອາເມລິກາມາເກີດນຳຫຼັງ 250 ປີຊື່ໆ. ແຕ່ເປັນຫຍັງຊິມາໃຫຍ່ ຊິມາດັງ ຊິເປັນເຈົ້າໂລກ? ເປັນຫຍັງຝຣັ່ງບໍ່ໄດ້ເປັນເຈົ້າໂລກ? ດັ່ງນັ້ນ ຄວາມກຽດຊັງອາເມລິການີ້ມັນສຸດເລີຍແຫຼະ ອິດສານີ້ສຸດໆເລີຍແຫຼະພີ່ນ້ອງ. ຂ້າພະເຈົ້າໄປຟັງຄວາມຄອມເມນເຕີຝຣັ່ງນີ້ນະ ສຸດມັນເລີຍ. ເຮົາບໍ່ຕ້ອງເວົ້າເລື່ອງອື່ນ ເລື່ອງອີໂປເຄຣຊີ ພວກຢູໂຣບ ມັນຊັງຣັດເຊຍ ມັນວ່າມັນຊັງຣັດເຊຍ ແຕ່ມັນເອົາຂ່າວໂຄສະນາຣັດເຊຍມາໂຄສະນາໄດ໋. ມັນວ່າມັນຊັງຣັດເຊຍ ໂລກນີ້ແຊງຊັນເລື່ອງນ້ຳມັນ ເລື່ອງແກັສ ແຕ່ມັນຊື້ແກັສຈາກຣັດເຊຍ 6,000 ບິລລຽນ. ມັນຊື້ນ້ຳມັນຈາກຣັດເຊຍ ຊື້ແກັສ ມັນບໍ່ຢາກຊື້ຂອງອາເມລິກາ ມັນຢ້ານອາເມລິກາຮັ່ງ ຢ້ານອາເມລິກາລວຍ ມັນບໍ່ຢາກຊື້. ມັນຍັງໄປຊື້ຂອງຣັດເຊຍຢູ່ຄືເກົ່າ. ເຖິງແມ່ນວ່າຣັດເຊຍຈະຂົ່ມຂູ່ມັນ ຈະຍິງລະເບີດໃສ່ຫົວມັນ ຈະທຳລາຍຢູເຄຣນ ມັນກໍບໍ່ສົນ. ເຫັນບໍ່? ເຮົາເບິ່ງເທົ່ານີ້ເຮົາກໍຮູ້ເລີຍເດ. ຄັນເຈົ້າວ່າເຂົາເປັນໂຈນ ເຈົ້າຍັງຊື້ນ້ຳມັນນຳເຂົາ ເຈົ້າຍັງຊື້ແກັສນຳເຂົາ ເຈົ້າຍັງຄ້າຂາຍກັບເຂົາຢູ່ ເຈົ້າຍັງຢ້ານເຂົາທຳລາຍເຈົ້າຢູ່. ແມ່ນແລ້ວ ບີບູນ ເພາະວ່າຍີ່ປຸ່ນ ຖ້າເກີດສົງຄາມ ຍີ່ປຸ່ນຕ້ອງຍຶດປະເທດລາວ ຍຶດປະເທດໄທແນ່ນອນ. ເຂົາຈະບໍ່ໄວ້ໜ້າເດ້. ອັນນີ້ເລື່ອງຈິງເດີ ຂ້າພະເຈົ້າເວົ້າເລື່ອງຈິງເດ້. ສົງຄາມໃນອັນຢູເຄຣນກັບສົງຄາມໃນອີຣານນັ້ນ ໃນຕອນນີ້ນະ ມັນເປັນສົງຄາມອັນດຽວກັນ. ເລື່ອງຕາລີບານ ແມ່ນໃຜສະໜັບສະໜູນ? ອີຣານ. ທຳລາຍອາເມລິກາ ທຳລາຍໂລກຢູ່ໃນຫັ້ນ. ຄົນອາເມລິກາຕາຍ ຄົນຝຣັ່ງເສດຕາຍ ຄົນເຢຍລະມັນຕາຍໃນອີຣານ ໃນອັຟການິສຖານນັ້ນ. ທີ່ອາເມລິກາຢາກໄປປ່ຽນແປງ ຢາກໃຫ້ຄົນອັຟການິສຖານຈະເລີນ ມີຢູ່ມີກິນ ເປັນໄປບໍ່ໄດ້. ອີຣານມັນຕັດ ມັນຮ່ວມມືກັບປາກິສຖານ ຂົນຕາລີບານເຂົ້າໄປທຳລາຍອາເມລິກາ ຢຽບເຮືອສອງແຄມປາກິສຖານ. ອັນນີ້ເວົ້າຈິງເດີ. ມັນເປັນພວກມຸສລິມຊີອະ ພວກໜຶ່ງຊູນີ. ສອງມຸສລິມນີ້ເປັນສັດຕູອາເມລິກາເບິດ. ສະຫຼຸບແລ້ວ ພວກສາສະໜາອິດສະລາມນີ້ ເຂົາບໍ່ມັກອາເມລິກາ. ເຂົາຊັງອາເມລິກາຕັ້ງແຕ່ຕົ້ນ ຕັ້ງແຕ່ສະໄໝປີ 1960 ພຸ້ນ. ຈຳໄດ້ບໍ່? ເຂົາລະເບີດທະຫານອາເມລິກາຕາຍໃນອີຣານ ຕາຍໃນເລບານອນ 400 ຄົນ ຕຶກຍຸບລົງຫັ້ນນະ. ແຕ່ກີ້ ພີ່ນ້ອງຢາກຮູ້ຈັກບໍ່ ປະເທດໃດຈະເລີນກວ່າໝູ່ໃນ